ໃຊ້ງົບ 1 ຫຼຽນ ປັ່ນໄປຮອດ 10 ຫຼຽນ ເບິ່ງວ່າຈະເຮັດໄດ້ບໍ່ ຈະມີກຳໄລບໍ່ ລອງເບິ່ງເນາະ. ສຳລັບຄົນງົບໜ້ອຍ ວ່າມີແຄ່ງົບ 1 ຫຼຽນ ແຕ່ວ່າຢາກໄດ້ 10 ຫຼຽນນີ້ ເຮັດໄດ້ບໍ່? ສຳລັບຄລິບນີ້ແມ່ນຂ້ອຍຈະມາເທຣດໃຫ້ເບິ່ງເນາະ ວ່າງົບ 1 ຫຼຽນຈະປັ່ນໄປຮອດ 10 ຫຼຽນໄດ້ບໍ່. ຕອນນີ້ຂ້ອຍຢູ່ໃນກຣາຟຂອງ BTC. ສຳລັບຄລິບນີ້ແມ່ນຂ້ອຍບໍ່ແນະນຳໃຫ້ໃຜມາເຮັດຕາມເດີ ເພາະວ່າການທີ່ເຮົາຈະເທຣດແບບພອດຊິງນີ້ ມັນມີຄວາມສ່ຽງສູງເນາະ ເພາະວ່າເຮົາຈະ all in ໄປ ຄັນວ່າເຮົາ all in ບໍ່ວິນກະຄືແຈບ. ມາ 1 ຫຼຽນ ສຳລັບອໍເດີນີ້ ສັງເກດເບິ່ງຕາມວອລຸ່ມ ສະໂຕກ RSI ຂອງເຮົາ ມັນມີສີຟ້າເຂົ້າມາແຊກ ແລ້ວກະສັ້ນກ່ອນ ກໍເລີຍວ່າຈັດຂາຍລົງມາ ບວກກັບແທ່ງນີ້ ມັນໄດ້ມີແຮງຂາຍກົດລາຄາລົງມາ ຄ່ອນຂ້າງວ່າຫຼາຍເລີຍ ກໍເລີຍວ່າຕັດສິນໃຈຂາຍລົງມາ. ອໍເດີແລກ ຈະວິນຫຼືຈະລ່ວງ ຄັນວ່າວິນ ກໍຄືບໍ່ໄດ້ໄປຕໍ່ ແຕ່ຄັນວ່າພາດເນາະ ເຮົາຈະບໍ່ໄດ້ໄປຕໍ່ ແຕ່ຖ້າວ່າວິນ ເຮົາຈະໄດ້ໄປຕໍ່. ມາ 6 ວິສຸດທ້າຍ ໂອ້ ຄືມາເປັນຂຽວ ໄດ້ບໍ່ໄດ້ກໍຈະລົງເນາະຄລິບນີ້. ໂອ້ຍ ສະເໝີ ສະເໝີຊ້ຳ ມາ ບໍ່ເປັນຫຍັງ ບໍ່ໄດ້ແລ້ວກໍບໍ່ເສຍ ເຮົາໄປກັນຕໍ່. ຈັງຫວະນີ້ ຄັນວ່າເປັນແທ່ງທຽນນ້ອຍໆແບບນີ້ ເຮົາຈະເບິ່ງກ່ອນວ່າມັນຫຼິ້ນແບບໃດ. ໂອ້ ມັນຫຼິ້ນ ໜ້າຈະຫຼິ້ນສີຂຽວ ເພາະວ່າດຽວມັນກໍເຄີຍຫຼິ້ນສີຂຽວ. ໄປເລີຍ ຊື້ເລີຍ ເທັກນິກເອົາໄວ້ນຳຫຼັງເນາະ ເພາະວ່າຕະຫຼາດທີ່ເຮົາເຂົ້າຊ່ວງນີ້ ແມ່ນມັນຫຼິ້ນຢູ່ໃນກອບໄຊເວ. ສຳລັບອໍເດີນີ້ແມ່ນເຮົາຕາມຊື້ຂຶ້ນໄປຕາມແທ່ງຂຽວເນາະ ສີ່ແທ່ງຂຽວ ຕາມຊື້ຂຶ້ນໄປ. ມາ ຄັນວ່າວິນກໍຈະເອົາຄລິບລົງເນາະ ວ່າເຮົາຈະເຮັດພາລະກິດນີ້ສຳເລັດບໍ່ ແຕ່ຖ້າວ່າພາດກໍຈະລົງເລີຍເນາະ ບໍ່ມີຫຍັງເສຍຫາຍ ເພາະວ່າເຮົາລອງມາເຮັດຊາເລັນເບິ່ງ ປັ່ນຈາກງົບ 1 ຫຼຽນໄປເປັນ 10 ຫຼຽນ ຍິງໄດ້ບໍ່? ໂອເຄ ສວຍ ຖືວ່າໄປຕາມແຜນເນາະ ກໍຄືສີຂຽວ ກໍຖືວ່າວິນໄປ ອໍເດີແລກ ໄປກັນຕໍ່. ຄັນວ່າ all in ອໍເດີນີ້ວິນ ກໍຖືວ່າເຮົາຈະໄດ້ໄປຕໍ່ເນາະ ແຕ່ຖ້າວ່າພາດ ກໍຄືແຈບຄືເກົ່າ. ມາ ດຽວສັງເກດເບິ່ງກ່ອນ ຕາມທີ່ສັງເກດເບິ່ງຈຸດນີ້ ມັນກໍໄດ້ຈົ່ງຊ່ອງວ່າງໄວ້ເດີ ບໍ່ມີໂອກາດທີ່ມັນຈະຂຶ້ນໄປຕໍ່ໄປຫາຖານໂຕນີ້ ບວກກັບວອລຸ່ມແດ່ເນາະ ຕັດຊື້ໄປເລີຍ. ເຮົາຈັດບາຍຂຶ້ນໄປອີກໜຶ່ງອໍເດີ. ມາ ດຽວມາລຸ້ນນຳກັນວ່າເຮົາຈະເຮັດສຳເລັດບໍ່ເນາະ ກໍຄືອໍເດີນີ້ກໍຄືອໍເດີທີສອງ all in ໄປ. ມາ ດຽວເຮົາມາລຸ້ນນຳກັນວ່າຈະລອດຫຼືຈະລ່ວງ ໃນງົບ 1 ຫຼຽນໄປຫາ 10 ຫຼຽນ ຈະໃຊ້ເວລາດົນໜ້ອຍສ່ຳໃດ. ດັນຂຶ້ນໄປ ເຫັນບໍ່ ຕາມແຜນຂອງເຮົາເນາະ ຕາມແຜນ ຕາມແຜນ ຂຽວງາມໆ ໂອເຄ ສວຍງາມ ຖືວ່າຕາມແຜນເນາະ ສອງອໍເດີເຮົາ. ດຽວສັງເກດເບິ່ງຈຸດນີ້ ສັງເກດເບິ່ງວອລຸ່ມນີ້ກ່ອນ. ໂອ້ ຂຶ້ນໄປໄກແລ້ວ ຖືວ່າແຮງຂາຍກົດລາຄາລົງມາເນາະ. ມາ ຄັນວ່າບໍ່ມີຫຍັງປ່ຽນແປງ ເຮົາຈະຕາມຂາຍເລີຍ ຂາຍເລີຍ ຂາຍເລີຍ ຂາຍເລີຍ. ໂອ້ ເຮົາກົດຂາຍປຶບ ແຕ່ວ່າແຮງຊື້ດັນລາຄາຂຶ້ນໄປ ບໍ່ເປັນຫຍັງ ກໍຖືວ່າມັນຍັງໃກ້ກັບຖານຢູ່ ຖານນີ້ກໍຄ່ອນຂ້າງວ່າແຂງແຮງເນາະ ຖານແນວຕ້ານ ເພາະວ່າອະດີດຂອງມັນເຄີຍຂຶ້ນໄປຕ່ຳແລ້ວ ກໍຄືສາມຈຸດ ຈຸດໜຶ່ງ ຈຸດທີສອງ ກໍຄືຈຸດນີ້ ຈຸດທີສາມ ປັດຈຸບັນນີ້ມັນໄດ້ຂຶ້ນມາໃກ້ກັບຖານແນວຕ້ານແລ້ວ. ມາ ອໍເດີນີ້ຄ່ອນຂ້າງວ່າໝັ້ນໃຈອີກຈຸດໜຶ່ງວ່າມັນຈະລົງມາເປັນແດງໃຫ້ເຮົາໄດ້ ເປັນແທ່ງພັກໂຕໃຫ້ເຮົາໄດ້. ດັນລົງມາ ດັນລົງມາ ສະເໝີບໍ່? ສະເໝີເນາະ ບໍ່ໄດ້ແລ້ວກະບໍ່ເສຍ ບໍ່ເປັນຫຍັງ ໄປກັນຕໍ່. ຖືວ່າເຮົາບໍ່ໄດ້ແລ້ວກະບໍ່ເສຍ. ດຽວສັງເກດເບິ່ງອໍເດີນີ້ ໃຫ້ມັນເປັນຂຽວກ່ອນຊະ ພາວະນາໃຫ້ມັນເປັນຂຽວກ່ອນເນາະ ຄັນວ່າເປັນຂຽວເຮົາຈະຕັດຂາຍລົງມາເລີຍ. ມາ ອໍເດີທີສາມເນາະ ອໍເດີທີສາມ ອໍເດີທີສາມ ເປັນຂຽວກ່ອນ ຂາຍເລີຍ. ນີ້ ແບບນີ້ແຫຼະມັກສຸດ ມັນຈະເປັນແທ່ງກັບໂຕ ອໍເດີນີ້ແຫຼະ ຈວດລົງມາຍາວໆ ຖ້າເບິ່ງເດີ ຖ້າເບິ່ງໂລດ ອໍເດີນີ້ ຈັ່ງໃດກໍເປັນແທ່ງພັກໂຕຢູ່ແລ້ວ. ມັນຈະລົງມາຫາຈຸດພີພີ. ມາ ອໍເດີທີສາມ ມາລຸ້ນນຳກັນວ່າເຮົາຈະໄປຕໍ່ ຫຼືຈະຢຸດພຽງສ່ຳນີ້. ເຫັນບໍ່ ເຫັນບໍ່ ງາມໆ ອໍເດີນີ້ງາມໆ. ໃຈເຢັນໆເນາະ ການວິເຄາະຕະຫຼາດ ແມ່ນວ່າເຂົ້າມາແລ້ວມີແຕ່ຢາກກົດຢ່າງດຽວ ມັນບໍ່ແມ່ນເນາະ ເຂົ້າມາແລ້ວກໍຕ້ອງວິເຄາະດີໆ ມັນໄປຕາມແຜນເຮົາ ເຮົາຈຶ່ງອອກ ບໍ່ໄປຕາມກໍບໍ່ຈຳເປັນຕ້ອງອອກ. ມາ ອໍເດີສຸດທ້າຍ ວິນກໍຄືຢຸດ. ບິນນີ້ແມ່ນເຮົາຢຸດເລີຍ 1.4 ເລີຍ 1.41 ຄາດວ່າວິນ ກໍຖືວ່າພາລະກິດເຮົາສຳເລັດ. ສຳລັບອໍເດີນີ້ ໂອ້ ໃກ້ຈຸດເກົ່າ ຂາຍເລີຍ ຂາຍ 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 ຂາຍ. ມາ ອໍເດີສຸດທ້າຍ ຄັນວ່າວິນກໍຄືພາລະກິດເຮົາສຳເລັດ ແຕ່ຖ້າວ່າພາດກໍຍັງໄດ້ໄປຕໍ່ອີກ ເພາະວ່າຍັງເຫຼືອສີ່ຫຼຽນ. ອໍເດີນີ້ວ່າຈັ່ງໃດ? ໂອ້ຍ ດັນຂຶ້ນໄປຊ່ວງທ້າຍຊ້ຳເນາະ. ລົງມາຄືນໄດ້ບໍ່? ໄດ້ບໍ່? ຍໍແລ້ວ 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 ລຽບຮ້ອຍ ບອກເລີຍ ອໍເດີນີ້ລຽບຮ້ອຍ ເຫັນບໍ່? ກິນເຕັມ ບອກແລ້ວ. ໂອ້ຍ ສວຍ ເຫັນບໍ່? ງາມໆ What's up ຖືວ່າຕຶງສົມຄວນເນາະ ປັ້ນຈາກງົບ 1 ຫຼຽນມາເປັນ 10 ຫຼຽນ ໃຊ້ເວລາປະມານ 7-8 ນາທີນີ້ແຫຼະ ກໍຄ່ອນຂ້າງວ່າດົນເຕີບເດ້ ເພາະວ່າເຮົາກະມີອໍເດີສະເໝີແດ່ ຖືວ່າພາລະກິດເຮົາເຮັດສຳເລັດເນາະ. ໂອ້ ແຕ່ວ່າຄວາມສ່ຽງນີ້ກໍມີໄດ໋ ຄັນວ່າເຮົາ all in ບໍ່ວິນນີ້ກໍຄືແຈບເນາະ ແຕ່ຖ້າວ່າ all in ວິນກໍໄດ້ໄປຕໍ່ ໄດ້ກຳໄລຫຼາຍ. ນີ້ແຫຼະທຸກຄົນ ໃຜທີ່ຈະເຂົ້າມາເນາະ ຄວນສຶກສາໃຫ້ດີໆ ເພາະວ່າທຸກໆການລົງທຶນມັນມີຄວາມສ່ຽງຢູ່ແລ້ວ. ສະນັ້ນແລ້ວ ສຶກສາໃຫ້ດີໆກ່ອນ ກ່ອນທີ່ເຮົາຈະເອົາເງິນຂອງເຮົານີ້ມາລົງທຶນ.